ເຖິງເວລາຕ້ອງມາທຳຄວາມສະອາດຊຸດໃຫຍ່ກັນແລ້ວຈ້າ. ສະບາຍດີຈ້າທຸກຄົນ, ມື້ນີ້ມຸກຊິມາທຳຄວາມສະອາດຫ້ອງຈ້າ. ທຳຄວາມສະອາດຫ້ອງລ່າສຸດກໍໜ້າຈະປະມານ 2-3 ເດືອນທີ່ແລ້ວນະຈ້າທຸກຄົນ. ແຕ່ວ່າປັດກວາດນະ ປັດກວາດຢູ່ທຸກຄົນ, ແຕ່ວ່າແບບບໍ່ໄດ້ປັດກວາດແບບຊຸດໃຫຍ່ຫັ້ນນະ, ແບບເຄຍເບິດທັງຫ້ອງ. ນີ້ກໍຄືຊິມາປັດມາກວາດທຸກຊອກທຸກມຸມເລີຍເນາະຈ້າ. ຢ່າງຕອນນີ້ກໍຄືເປັນຫວັດນະຈ້າທຸກຄົນ, ຂໍອະໄພໃນຄວາມທີ່ສຽງແບບບໍ່ຊັດເຈນຫັ້ນນະ. ຫາກະກິນຢາທິບຟີລົງໄປສອງເມັດເນາະຈ້າທຸກຄົນ, ແບບວ່ານ້ຳມູກຍັງໄຫຼຢູ່ຫັ້ນນະ. ຂໍອະໄພໃນຄວາມທີ່ສຽງບໍ່ຊັດເຈນຈ້າ. ແລກກໍຕ້ອງມາເກັບມຸມນີ້ກ່ອນເນາະຈ້າທຸກຄົນ, ເປັນມຸມທີ່ແບບວ່າເຮົານັ່ງເຮັດກັບຄົງກັບເຂົ້າຫັ້ນນະ, ເປັນມຸມວາງເຄື່ອງຄົວ. ແຕ່ວ່າມື້ນີ້ຕ້ອງເກັບທຸກຊອກທຸກມຸມເນາະຈ້າທຸກຄົນ, ມຸກຈະວ່າມ້າງເບິດທຸກສິ່ງທຸກຢ່າງ. ເບິ່ງແດ່ ຝຸ່ນຫຼາຍແຮງທຸກຄົນ ຢູ່ໃນແຈນີ້ນະ. ປັດກວາດຢູ່ ແຕ່ວ່າແບບເຟາະພອຍເຮົາມັນເຂົ້າບໍ່ເຖິງຫັ້ນນະ. ເກັບແລ້ວກໍລ້າງນະຈ້າທຸກຄົນ, ອັນໃດທີ່ເຮົາບໍ່ໃຊ້ ອັນໃດທີ່ເຮົາບໍ່ເອົາກໍຊິເກັບຖິ້ມຫັ້ນນະ. ວ່າທີ່ຜ່ານມາກໍຄືແບບເກັບສະສົມຫັ້ນນະທຸກຄົນ, ແບບອັນລະນິດລະໜ້ອຍ ເກືອ ແປ້ງນົວ ແບບກະທົງກະທຽມ ໝາກພິກຫາວຫັ້ນນະ, ກໍຄືແບບເກັບສະສົມໄວ້ ບໍ່ຄ່ອຍໄດ້ຖິ້ມເນາະຈ້າ. ທາງມື້ນີ້ກໍຄືມຸກຕັ້ງໃຈວ່າຊິຍ້າຍໂຕະນະຈ້າທຸກຄົນ ມາໄວ້ອີກມຸມໜຶ່ງ. ຈາກທີ່ເກັບຂອງອອກແລ້ວກໍປັດກວາດເນາະຈ້າທຸກຄົນ, ແລ້ວມຸກກໍຊິມາຖູ ເພາະວ່າມຸກນະຕັ້ງໃຈວ່າຊິເອົາໂຕະວາງເຄື່ອງຄົວນະມາໄວ້ອີກມຸມນີ້, ບ່ອນວາງໂຕະໃໝ່ເນາະຈ້າທຸກຄົນ, ແບບວ່າມັນຈະໄດ້ເບິ່ງຄືຫ້ອງກວ້າງຂຶ້ນຫັ້ນນະ. ເພາະວ່າຕອນນີ້ມັນຄືຫ້ອງຮອມແຮງ ເພາະວ່າມັນຫຼາຍອັນ. ຈາກທີ່ເກັບທຸກສິ່ງທຸກຢ່າງອອກແລ້ວ ມຸກກໍຊິເອົາມາລ້າງທຳຄວາມສະອາດເນາະຈ້າ. ວາງຂອງນີ້ກໍມຸກຊື້ມາປະມານ 200 ກວ່າບາດນີ້ແຫຼະທຸກຄົນ, ມຸກກໍຈຳບໍ່ໄດ້. ຊື້ຕັ້ງແຕ່ປີ 2 ປີທີ່ແລ້ວ ຢູ່ໃນແອັບ Shopee ເນາະຈ້າທຸກຄົນ. ກໍຄືແບບບໍ່ຄ່ອຍຕົງປົກປານໃດ ເພາະວ່າມຸກເບິ່ງຢູ່ໃນຄລິບຣີວິວນະ ມັນຈະເປັນຄາແບບເປັນເຫຼັກໃຫຍ່ໆນະທຸກຄົນ. ອັນນີ້ມັນເປັນເຫຼັກສະແຕນເລດເບົາໆນະ. ຈາກທີ່ລ້າງວາງຊັ້ນຂອງສີຂາວນີ້ລຽບຮ້ອຍແລ້ວ ມຸກກໍຊິມາເກັບນ້ຳເຂົ້າໄປໄວ້ຢູ່ໃນຕູ້ໃຫຍ່ເນາະຈ້າທຸກຄົນ. ຕອນນີ້ກໍຄືມຸກໄດ້ຍ້າຍຕູ້ມາລຽບຮ້ອຍແລ້ວ, ກໍຄືຍາວແຮງທຸກຄົນ, ມຸກກໍໄດ້ຕັດເອົາບາງຂັ້ນບາງຕອນເນາະຈ້າທຸກຄົນ. ມື້ນັ້ນກໍຄືຖ່າຍຈົນວ່າຕີ 1 ຕີ 2. ຈາກທີ່ເຮົາເກັບນ້ຳເຂົ້າໃສ່ຕູ້ລຽບຮ້ອຍແລ້ວ ມຸກກໍຊິມາຈັດຊັ້ນວາງຂອງນີ້ເນາະຈ້າທຸກຄົນ. ມຸກຈະໃສ່ມາມ່າຢູ່ຂ້າງເທິງ ແລ້ວກໍຈະໃສ່ເຄື່ອງຕຳຫັ້ນນະຢູ່ຂ້າງລ່າງ. ສ່ວນຊັ້ນວາງຂອງຕົວນີ້ກໍຄືຊິເອົາໄວ້ໃສ່ຖ້ວຍໃສ່ບ່ວງເນາະຈ້າທຸກຄົນ. ຖ້ວຍບ່ວງກໍບໍ່ໄດ້ຫຼາຍດອກຈ້າ, ກໍຊິປະມານນີ້. ຫຼັງຈາກທີ່ເກັບເຄື່ອງຂອງໃສ່ຕູ້ລຽບຮ້ອຍແລ້ວ ມຸກກໍຊິມາຈັດມຸມນີ້ເນາະຈ້າທຸກຄົນ. ກໍຄືເປັນມຸມໜ້າປະຕູ ຄືເປັນບ່ອນວາງລອງເທົ້ານັ້ນແຫຼະທຸກຄົນ. ບອກເລີຍວ່າຫຼາຍແຮງ, ຄູ່ໃດບໍ່ໄດ້ໃຊ້ກໍຄືບໍ່ໄດ້ຖິ້ມເນາະຈ້າ. ແຕ່ວ່າມື້ນີ້ມຸກກໍຊິມາເກັບຖິ້ມນີ້, ມີການລອງເບິ່ງອີກທຸກຄົນ, ໃສ່ໄດ້ກໍຄືເກັບໄວ້. ອັນໃດກໍຢາກໄດ້ ເສຍດາຍນະທຸກຄົນ, ແບບບໍ່ໄດ້ໃຊ້ແຕ່ກໍເກັບໄວ້. ກໍຄືໄດ້ຕັ້ງແຕ່ຍ້າຍໂຕະເນາະຈ້າທຸກຄົນ, ແລ້ວກໍລ້າງຖ້ວຍລ້າງບ່ວງ, ຍັງບໍ່ທັນໄດ້ກວາດ ແລ້ວກໍບໍ່ໄດ້ຖູພື້ນ. ລອງເທົ້າບາງຄູ່ກໍຍັງບໍ່ທັນໄດ້ໃສ່ຊ້ຳທຸກຄົນ, ແບບວ່າຕອນສັ່ງມານະຢາກໄດ້ ແຕ່ພໍສັ່ງມາແລ້ວພັດບໍ່ຢາກໃສ່. ນີ້ກໍຍາວແລ້ວເນາະຈ້າທຸກຄົນ, ດຽວມຸກມາຕໍ່ EP 2 ເດີຈ້າ.